ຂົ້າແລ້ວບໍ່? ກິນແລ້ວເຂົ້າ ເຂົ້າປຸ້ນ ຊິຊື້ຫຍັງ ກິນເຂົ້າປຸ້ນນີ້ແຫຼະ. ພໍດີງາມແລ້ວ ເຫຼືອຈາກນັ້ນກໍພໍບໍ່? ໂບກັບນີ້ນຳໃດ? ມີແຕ່ພໍກັບພໍ. ຄົນບໍ່ອາບນ້ຳກັບຄົນອາບນ້ຳຢູ່ດ້ວຍກັນນີ້ຮູ້ແລ້ວນະ ປຶບ ແມ່ນບໍ່? ບໍ່ອາບບໍ່ມື້ນີ້? ຄືນນີ້ບໍ່ໄດ້ອາບບໍ່? ວານນີ້ເດ້? ວານໄດ້ອາບບໍ່? ບໍ່ ຮະ? ໄດ້ອາບ ອາບນ້ຳໄດ້ເວີຍ ບໍ່ອາບແລ້ວແຫຼະນີ້ ມື້ອື່ນແລ້ວເດ້ລະ. ເທພອກເທພື້ນນີ້ແຫຼະ ເທພື້ນກໍຍັງດອກໄດ້ເຮັດນີ້ ມື້ດຽວ. ໃຈບຸນທີ່ຊ່ວຍເຫຼືອຫຼານ ທາງພະອາຈານໄພທູນ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ ພີ່ນ້ອງເອີຍເນາະ ເປີດພາບມາບັດນີ້ ມາພີ້ຕໍ່ພີ່ເນາະ ມາບ້ານນ້ອງພິນ ນ້ອງຈັນທະນາພີ່ເນາະ. ເລື່ອງນີ້ແຫຼະ ທາງອ້າຍແດງເພິ່ນເຮັດເຮືອນຄົວພີ່ເນາະ ໃຫ້ນ້ອງຈັນທະນາ ມາອັບເດດເລື່ອງນີ້ເນາະ ວ່າຊິແລ້ວຫຼືບໍ່ມື້ນີ້ ບໍ່ແລ້ວມື້ນີ້ມື້ອື່ນເພິ່ນວ່າ ຊິແລ້ວຫຼືບໍ່ແລ້ວຍັງບໍ່ຮູ້ ໄປຖາມເພິ່ນກ່ອນພີ່ນ້ອງເນາະ. ເອົ້າ ມາກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ ໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເນາະ. ຊິເຂົ້າຫາທາງນັ້ນອ້າຍເພິ່ນກ່ອນພີ່ເນາະ. ໂອ້ ບໍ່ໄດ້ຊື້ແລ້ວຊ້ຳ ຊື້ນ້ຳຫວານໃຫ້ເພິ່ນຊ້ຳ ນ້ຳດື່ມນ້ຳຫວານລືມພີ່ນ້ອງເນາະ. ໄປ ພີ່ນ້ອງເອີຍເນາະ ຊື້ຂອງຝາກຂອງຕ້ອນພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ໂອ້ ຍາດໂທລະສັບພີ່ນ້ອງເອີຍ ມີແຕ່ພວກຄັກໆ ເຫຼືອແຕ່ຜູ້ຍິງເດ້ນີ້ ຜູ້ຊາຍແຮງຄັກເນາະ. ໂອ້ຍ ໃສ່ກັນນັ້ນແຫຼະ. ໂອ້ ໄວວາເດ້ເນາະ ສະບາຍດີເດີ. ໂດຍ ເນາະ. ກິນເຂົ້າແລ້ວບໍ່? ກິນແລ້ວ ເຂົ້າປຸ້ນ. ໂດຍ ເອົາໄວ້ກິນຕອນແລງເດ້. ໂດຍ ໂດຍ ໂດຍ. ກິນແລ້ວບໍ່ເຂົ້າບໍ່? ຮະ? ສະບາຍດີໄວ້ ສະບາຍດີ ສະບາຍດີ. ບໍ່ຍາດກັນເດີ ຍາດນີ້ລະບ່າວຊິເອົາເມືອເລີຍ ເບິ່ງໂທລະສັບ ຍິນບໍ່? ໂດຍຕິ. ຈັບເມືອບໍ່ໄດ້ ແຮງຄັກແຮງໄຫ້ເລີຍຢູ່ນີ້. ເອົານີ້ ເຂົ້າປຸ້ນ. ໂດຍ ກິນແລ້ວເຂົ້າ ເອົາໄວ້ໃຫ້ນ້ອງພິນກ່ອນ. ຍາດໂທລະສັບ ໂທລະສັບ ປົກກະຕິແຫຼະເດັກນ້ອຍ ເປັນຍັງໄງເນາະ. ນ້ອງພິນເດ້ ນ້ອງພິນ. ສະບາຍດີເດີ. ໂດຍ ສະບາຍດີ. ກິນແລ້ວເຂົ້າ ກິນແລ້ວ ກິນ ເຂົ້າປຸ້ນ ຊິຊື້ຫຍັງ ກິນເຂົ້າປຸ້ນນີ້ແຫຼະ. ໂອ້ ຂອບໃຈຫຼາຍໆເດີ. ກິນແລ້ວເຂົ້າຍັງ? ກິນແລ້ວ. ກິນຫຍັງ? ກິນຕຳບັກຫຸ່ງກັບ ຕຳບັກຫຸ່ງກັບຫອຍ. ໂດຍ ໂອ້ ແຊບໆ ເລີຍ ອາຫານພື້ນບ້ານ ອາຫານບ້ານເຮົາແຊບແລ້ວເນາະ. ກິນຕຳບັກຫຸ່ງກັບຫອຍມາເທົ່ານັ້ນແຫຼະເນາະ. ບ່າວນົງຍັງມັກ ແຕ່ວ່າຜິດກະເພາະບ່າວນົງ. ໄປຫານັ້ນກ່ອນເດີ. ໄອ້ແດງສາຍຈວດນີ້ ຈວດ ຈວດ. ໂອ້ ມືໃໝ່ບໍ່ນີ້? ຫາລູກມືໃໝ່ບໍ່? ແມ່ນ ຈ້າງມາໂດຍສະເພາະບໍ່ນີ້? ສະບາຍເດີ ທັງຊ່າງທັງ ໂດຍ ເພິ່ນຈັບໃຫ້ ໂອ້ ຜູ້ໜຶ່ງຕັດເນາະ ມີຜູ້ໜຶ່ງຈັບໃຫ້ກໍດີແລ້ວ. ພໍແລ້ວບໍ່? ມາແດງ ພໍຢູ່ບໍ່? ພໍເດ້ ໂອ້ ພໍ ຊິໄປເອົານີ້ຍາກອີກ ຍັງຢູ່ ເນາະ ໄປເອົານີ້ກໍຕັດເຄິ່ງແລ້ວ ບ່າວນົງມາແຕ່ພຸ້ນ ພີ່ນ້ອງເອີຍເນາະ. ລະວັງເດີ ຖ່າຍພຸ້ນແຫຼະ ຢ່າຖ່າຍໄປທາງເດັກນ້ອຍ ໃສ່ກັນຢູ່ ຕັບແຕກໝົດ ວາງໃນຫົວສວນເວີຍ ບໍ່ຢອກກັນຫັ້ນໄວ້ ຫົວສວນລົງຫັ້ນພໍດີແລ້ວ ເມື່ອຍເນາະ ເຈົ້າທະນາເນາະ. ຍ້ອນໄດ້ລູກຜູ້ຊາຍຈະ ນ້ອງຜູ້ຊາຍນີ້ຄັກ ແຕ່ວ່າຈະໄດ້ຜູ້ຊາຍຈັບຜົວໃໝ່ ຜູ້ຊາຍພຸ້ນແຫຼະ ເອົາຜົວໃໝ່ບໍ່ເຈົ້າ? ບໍ່ເອົາ ກັບລູກມັນກໍເມື່ອຍແລ້ວ ເອົາລູກມັນໃຫຍ່ກ່ອນຈຶ່ງເອົາຜົວ ລູກໃຫຍ່ກ່ອນ ໄປນັ້ນໄປນີ້ໄດ້ກ່ອນເນາະ ບໍ່ເອົາ ເມື່ອຍແລ້ວ ຖືກຕາເນາະ ຜູ້ບ່າວວ່າ ຈະປະຕິລູກເຈົ້າ ຈະເອົາກັບຂ້ອຍບໍ່ວະ ມາປາດອີກ ຈຽນເອົາໄປຈຽນໃໝ່ ໄປໃຫ້ເຂົາລ້ຽງລູກເຈົ້າ ຂ້ອຍຈັ່ງຊິເອົາເຈົ້າໄປ ເຊົາ ຢ່າໄປໃກ້ນັ້ນນະ ເນາະ ຈັດຫາເນາະ. ໃສ່ລະແນງເນາະ ລະແນງພະອາຈານເພິ່ນມັກແບບໄມ້ເຊື້ອລາ ເພິ່ນຈັດໃຫ້ຕາມຄຳຂໍ. ປູນເອົາມາໄດ້ຊອບໜຶ່ງ ຍັງພາອັນນັ້ນແຫຼະ ຍັງພາດຽວ ແລ້ວກໍພໍດີງາມແລ້ວ ເຫຼືອຈາກນັ້ນກໍພໍບໍ່? ໂບກກັບນີ້ນຳໃດ? ມີແຕ່ພໍກັບພໍ. ພໍກັບພໍ ພໍກັບພໍເນາະ ມາແລ້ວບໍ່ພໍ ມາແລ້ວບໍ່ພໍ ຈົກເງິນເອງນະບາດ. ໂອ້ຍ ໂອ້ຍ ເພາະວ່າແຈ້ງງົບໄປສ່ຳນັ້ນເດ້ບາດນີ້ ຊື້ສ່ຳນັ້ນໝົດບາດນີ້ ພີ່ນ້ອງເອີຍເນາະ. ໄດ້ຈົກເງິນເອງໄດ້ເຮົາກະ ເພື່ອມັນຊິແລ້ວເຮັດຈັ່ງໃດ. ເຫຼືອຈາກນັ້ນໃຫ້ແມ່ ໃຫ້ນາງບຸນມີ ນາງບຸນມີເພິ່ນໄປຊ່ອຍບ່າວນົງເສຍຫຍ້າ ຕັດອອກນະ ເອົາປິ່ນຂຶ້ນເທິງ ເອົາຂຶ້ນເທິງ ເອົາຂຶ້ນເທິງ. ວາງໄດ້ເໝາະຫົວຊ້າງເດ້. ຕາດຳເລີຍ ດອກໃຫຍ່ໂພດຕິເນາະ. ຕອກເທິງນັ້ນແຫຼະ. ຈັກມື້ອ້າຍແດງ? ມື້ອື່ນແລ້ວບໍ່? ແລ້ວ ມື້ອື່ນ ເທເລີຍ ແລ້ວເລີຍເນາະ. ແມ່ນ ເທ ມື້ຮືນນ້ອງພິນ ແມ່ນບໍ່? ແມ່ນ ເນາະ. ອາບຢູ່ບໍ່ນ້ຳເອີຍ? ຮະ? ອາບຢູ່ບໍ່ນ້ຳ? ນະ ແລ້ວບ່າວຮູ້ແລ້ວໃດຄົນບໍ່ອາບນ້ຳ ຢູ່ນ້ອຍແດງ ຄົນບໍ່ອາບນ້ຳກັບຄົນອາບນ້ຳຢູ່ດ້ວຍກັນນີ້ຮູ້ແລ້ວນະ ປຶບ ແມ່ນບໍ່? ບໍ່ອາບບໍ່ມື້ນີ້? ຄືນນີ້ບໍ່ໄດ້ອາບບໍ່? ວານນີ້ເດ້ ວານໄດ້ອາບບໍ່? ບໍ່ ຮະ? ໄດ້ອາບ ອາບນ້ຳເດ້ເວີຍ ບໍ່ອາບຜູ້ສາວ ໂອ້ ຜູ້ສາວຕົວເໝັນ ຜູ້ບ່າວບໍ່ມາລົມເດ້ ຍິນບໍ່? ໜ້າຕາກໍຈົບເຈືອ ເບິ່ງກ້ອງ ໜ້າຕາກໍຈົບເຈືອ ພີ່ນ້ອງເອີຍເນາະ. ແຕ່ຜູ້ສາວນີ້ ຜູ້ສາວຂີ້ຄ້ານອາບນ້ຳ ອາບນ້ຳເດີ. ບໍ່ອາບຫຼາຍກໍອາບມື້ໜຶ່ງສອງເທື່ອກໍເອົາ ບໍ່ໄດ້ອາບຕອນເຊົ້າ ຕອນເວັນ ຕອນແລງອາບ ຍິນບໍ່? ຕອນເວັນຕອນແລງອາບ ສະບູກໍມີໃສ່ ຊັກແດ່ເກີບ ເຈົ້າບໍ່? ເກີບກໍຈົນຂາດ. ເປັນຫຍັງອັນນີ້? ຫຶ? ບາດ ຕຸ່ມຜີ. ອາບນ້ຳແລ້ວສະຫົວ ຍິນບໍ່? ຫົວເຈົ້ານີ້ເຫົ່າເຕັມຫົວເດ້. ເບິ່ງດວງຕາສະເດ້ ຍິນບໍ່? ໂດຍ. ດວງຕາດຸ ສະຫົວສະຫຍັງ ອາບນ້ຳຄູ່ມື້ເດ້ດວງຕາ. ແຕ່ແຂ້ວບໍ່ຖູ ສອງມື້ເທື່ອໜຶ່ງຖູ. ກິນຂະໜົມເກັ່ງເດ້. ນີ້ຈັກມື້ຖູແຂ້ວ? ເດືອນໜຶ່ງເລີຍບໍ່? ເລີ່ມເລຍແຂ້ວຕົວເອງ. ຮະ? ຊື້ພອຍເດີ ຍິນບໍ່? ມີບໍ່ພອຍ? ມີເດ້ ເບົາອະນົງຊື້ ສີ່ອັນ. ໂພດ ພອຍຖູແຂ້ວ ຍິນບໍ່? ຖູແຂ້ວຖູຄາງນີ້ເນາະ ບໍ່ໄດ້ເດ້ເວີຍ. ເຮືອນກໍໄດ້ແຫຼະເນາະ ຫ້ອງນ້ຳກໍຄັກສົມບູນ ນ້ຳກໍອາບໂລດ. ຖາມຢູ່ຕະຫຼາດ ຖາມວ່າຊື້ພອຍ ເຂົາກໍຊີ້ໃສ່ພອຍປັດເຮືອນ. ພອຍແປງສີຟັນວ່າເນາະ. ຢາອັນນ່າ ແມ່ນແປງສີຟັນ. ພອຍສີຟັນເນາະ. ພອຍສີຟັນ. ເຮືອນຄົວກໍໄດ້ແຫຼະ ສຳບາຍບັດນີ້ ອາບນ້ຳອາບໃນ ເຮັດຢູ່ເຮັດກິນ ສຳບາຍບັດນີ້. ໂອ້ຍ ໝົດຢູ່ນີ້ແຫຼະພີ່ນ້ອງເອີຍເນາະ. ພໍ່ກັບແມ່ກຳລັງສີຟັນ. ຢ່າໃຫ້ຕັດນະ. ປາດອີກ ເອົາມາ ປາດອີກ. ບໍ່ໄດ້ເປະບໍ່ແດງ ໄປ. ໂອ້ເນາະ ບໍ່ມີພະເລີຍເນາະ. ຢ້ານແຕ່ບໍ່ເປະແຫຼະ ທາງນັ້ນແຫຼະຊິບໍ່ໄດ້ເປະ. ທາງໃດບໍ່ເປະ? ທາງພຸ້ນ. ເຈົ້າກໍລົງໜ້ອຍໜຶ່ງເຕ້. ເບິ່ງນະ ຕ່ຳກວ່າບໍ່ ສູງກວ່າບໍ່? ອັນນັ້ນສັງກະສີນະ ເປະບໍ່? ເປີດໄດ້ຕິ? ໄດ້ໝົດສອງຂ້າງບໍ່? ເປີດໄດ້. ບໍ່ເອົາ ບໍ່ເອົາຈຸຫຼາຍນະ ເພາະວ່ານັ້ນເຈົ້າກໍຕີນັ້ນເດ້ ເພິ່ນຊິຕີ ຖ້າເພິ່ນເຮັດໄດ້ ເພິ່ນຊິຕີຫຍັງຂຶ້ນວ່າ ກັນສາດ ແຕ່ກໍບໍ່ພະດອກພຽງນີ້ເນາະ. ຖ້າລົມບໍ່ມາທາງນີ້ ແຮງເນາະ. ແມ່ນ ຕົກທຳມະດາກໍບໍ່ເປັນຫຍັງ ຖ້າລົມນັ້ນບໍ່ວ່າດອກ ເຮັດໄດ້ນຳກັບຟ້າຢູ່ເກົ່າ ນີ້ຟ້າໝົດເລີຍ. ນີ້ຄືບ່າວນົງຫັ້ນວ່າຊິ ໂຕນີ້ ໂຕນີ້ ໂຕນີ້ແອ້ມໄປເລີຍ ແອ້ມຕິດເລີຍ ພີ່ນ້ອງເນາະ ແອ້ມຕິດ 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 ແອ້ມຕິດ. ຕິດກໍໄດ້. ບັດຕານີ້ມາບ່ອນນີ້ບໍ່ຕິດ ໄປພຸ້ນ ແຄ່ນີ້ ແລ້ວພະອາຈານເພິ່ນໃຫ້ລະແນງໄປເລີຍ ໜ້ອຍແດງເນາະ. ແມ່ນ. ຕໍ່ໜ້າໄປຈະເຮັດບໍ່ໄດ້ມັນພະ ຈະເຮັດເອງ ຍິນບໍ່? ໂຕໃດມັນພະ ບໍ່ໄດ້ມັນພະ ຈະເອົາສັງກະສີເກົ່າໆນີ້ເປີະ. ແມ່ນ ຕອກໃສ່ໂລດ ເວລາລົມມັນພັດກະດັງຄັບໆ. ບັດເຊົາຝົນແລ້ວກະເອົາອອກ ຍິນບໍ່? ໄປບັດມືດ ບັດໜ້ອຍໆ. ເພາະວ່າເຮົາຢາກໃຫ້ມັນລະບາຍອອກມາຫຼາຍທີ່ສຸດ ເຈົ້າບໍ່? ຄວັນຫັ້ນແຫຼະ. ໂຕພະນີ້ມັນບໍ່ຍາກດອກເນາະ ແຜ່ບັດມີ ບໍ່ກໍຊື້ແຕ່ແນວດຶງຂຶ້ນດຶງລົງຫັ້ນເດ້ ຕະຫຼາດ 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 ມັນມີຕະຫຼາດ ເຮັດແບບມ້ວນເອົາເນາະ ໄອ້ຊີ້ເນາະ. ແມ່ນ ແດດດຶງຂຶ້ນ ບັດມັນແດດກໍເອົາລົງ ຕະຫຼາດ ແດດ ຝົນຕົກນະ ງ່າຍໆໂລດເຮັດ. ປະຄາວສອງຄົນຢູ່ຫັ້ນແຫຼະ. ໃຜສໍບໍ່? ຍັງສໍບໍ່? ອັນສໍເອ ຈະເອົາເມືອໄດ້ນີ້. ເອົາເມືອໄດ້ໂທລະສັບອັນນີ້. ບໍ່ ກໍມີແຕ່ໃຫ້ກັນ ໃຫ້ກັນເງິນໂທລະສັບ ສອງຄົນບໍ່ຕິແຫຼະພີ່ນ້ອງເນາະ. ຈັນທະນານີ້ບໍ່ສູ້ໄດ້ດິນດອກ. ຈັນທະນາບໍ່ໄດ້ດິນ ບໍ່ໄດ້ຈັບ. ບໍ່ວ່າຜູ້ຍິງກໍໄຖນາບໍ່? ບໍ່ໄຖຕິ. ໄປ ບໍ່ນາ ສາມສີ່ຄົນ ບໍ່ໄດ້ເຂົາໄຖ ມັນລົມ ໄຖບໍ່? ຊ່ອຍກັນ ຍົກຊ່ອຍນະ. ໂອ້ ຕົວນີ້ນີ້ບໍ່? ນາເພິ່ນບໍ່ນີ້? ວ່ານີ້ສາມສີ່ຄົນກໍໄຖ. ໂອ້ ຊ່ອຍກັນເອົາພຸ້ນ ພຸ້ນຈົນ ບໍ່ຕິແລ້ວ ນາເລ່ນ ນາບຸງ ນາ ແຮ່ງດິນມັນດິນດາກ ດິນໜຽວພີ່ນ້ອງເອີຍ. ສ່ຳເຈົ້າຊິຢູ່ແລ້ວ ນ້ຳມີກັບນ້ຳຖ້ວມດັງ. ເພິ່ນຊວນລູກເຂີຍໄປວານນີ້ບໍ່ໄປ. ໄປ. ໂອ້ ລືມໄປ. ຍາມງານນີ້ບໍ່ຢາກສູ້ເຂົາ ເປັນຄ່ຳເປັນເຂີຍ. ຍາມກິນນີ້ເອີ້ນເຂີຍມາ. ຍາມງານນີ້ບໍ່ມີໃຜຢາກໄປເນາະ ເຮັດວຽກເຮັດງານ. ບໍ່ມີຜູ້ໄປຍຸຊ່ອຍ. ຍຸຊ່ອຍຫຍັງ? ໂອ້ ລາວອັນນັ້ນ ໂອ້ ລາວແຕ່ງຕົວຫຼໍ່ ລາວບໍ່ຈະແກ້ຊົງອອກຕິລາວ. ກັນຕອນນັ້ນໄວ້ເນາະ ບໍ່ທັນເຮັດຫ້ອງນ້ຳເນາະ. ເຮັດພ້ອມດຽວ ໂອ້ ໄດ້ສາກເລີຍ ໄດ້ສາກເລີຍ. ອັນນີ້ບັດມຸງຕອນນັ້ນແຫຼະ ສຸດລະວົນ ເພາະວ່າມັນຈ້ຳໆລົງພື້ນ ຄົນລະມ້ວນນະ ນັ່ງຄົນລະມ້ວນນະ ສະເລັດສະເລັດ. ໂດຍ ສະບາຍດີ. ແລ້ວແລ້ວນີ້ ມື້ອື່ນແລ້ວເດ້ລະ. ເທພອກເທພື້ນນີ້ແຫຼະ ເທພື້ນກໍຍັງດອກໄດ້ເຮັດນີ້ ມື້ດຽວ. ພໍດີລະບໍ່? ຈັບນ້ຳທ່ຽງບໍ່? ໄຫຼນ້ຳນະ ນ້ຳໄຫຼພຸ້ນ. ນ້ຳ ເອົານ້ຳຍາກເຂົ້າເຮືອນກວ່າ ເຮັດຫຍັງ? ວ່າເພິ່ນຊິລ້າງຫັ້ນແຫຼະເນາະ ລ້າງເຮືອນຄອກເຮືອນຄົວ. ມັນຊິອອກທາງໃດ ບໍ່ມີຜູ້ບາດ ກໍອອກທາງນັ້ນຄືເກົ່າ ຄັນລ້າງ. ອ້າຍ ແຜ່ເຊັດຊື່ໆເນາະ ເຊັດໆໆ ແລ້ວກໍຍັດໃສ່ກະຄຸ ເຊົ້າຕອນແລງ ມັນພັດ ແລ້ວຄືພັດໜ້າເຈົ້າຂອງ ບາດໆ ນະ ໄດ້ກິນນ້ຳ. ໂອ້ ມັນແຈ້ງຢູ່ ຄືວ່າຝົນຊິຕົກເລື້ອຍຢູ່. ທີແລກຫຼໍ່ເລີຍເດ້ ໄດ້ໃສ່ຄວາມຫຼໍ່ເລີຍກໍນັ້ນເລີຍແຫຼະ. ຢູ່ຮົ່ມເລີຍຕະຫຼອດ. ນີ້ແຕ່ຕົວເບິ່ງນີ້ພີ່ເນາະ ໂບກ ໂບກຕົວນີ້ກໍແລ້ວແຫຼະ. ປະຕູນີ້ເປີດທາງນອກບໍ່? ແມ່ນ. ເປີດໄດ້ຢູ່ບໍ່? ສະເລ່ຍລຽບຮ້ອຍແລ້ວ. ສະເລ່ຍລຽບຮ້ອຍແລ້ວ. ແມ່ນ. ເນາະ ເບິ່ງນີ້ຄືຊິບໍ່ວິດເນາະ ວິດອີ່ດອກລາວ ໄດ້ຢູ່ດອກ. ພໍເນາະ ໄມ້ສະຫຼານີ້ມາຂ້າງໜຶ່ງ. ຮະ? ປານລົມຍັງຢູ່. ປານລົມມັນໄມ້ເອົາ ໄມ້ແປ້ນເອົາ. ເອົາໄມ້ເກົ່າຕົວນີ້. ໄປເຮັດຫຍັງຫຼູຫຼາເຮືອນຄົວ ໄປໃສ່ ໃສ່ໄມ້ສະຫຼາເນາະ. ແລ້ວຕ້ອງຖາມກ່ອນ ຄັນວ່າເພິ່ນວ່າ ໂອ້ຍ ຄືບໍ່ບອກ ມັນດຳເດ້ ໄປໃສ່ໄມ້ສະຫຼາດຳຄືເກົ່າ. ແມ່ນ. ນີ້ເດ້ ເອົາປັນລົມເກົ່າແລ້ວແຫຼະ ປັນລົມໂຕໃສ່ຫ້ອງນອກຫ້ອງນ້ຳ. ແຕ່ບໍ່ມີຄິວນະ. ຮະ ເຮັດຫຍັງຄິວວະ? ລາວເຮັດເອງລາວແຫຼະ. ນາຍຊ່າງລາວເຮັດເອງລາວເດ້ ໄມ້ແປ້ນນ້ອງພິນກໍມີ. ພໍຂອງນ້ອງພິນ ພໍພຸ້ນ ເຫັນບໍ່? ໂອ້ ກະລາງ ອັນເນີ້ຍ ຊື້ມາເຜື່ອນະ. ຊິໃຫ້ຢູ່ບໍ່ເພິ່ນ? ເດ້ ໂຕນັ້ນແຫຼະ ເອົາໂຕນັ້ນ. ໄດ້ແລ້ວ ນີ້ກໍພໍແລ້ວ. ຮະ? ພໍແລ້ວ. ພໍບໍ່? ໃສ່ຂ້າງນີ້ຊື່. ຄິວດຽວຊື່. ເພາະຍັງເຫຼືອເດ້ ໄມ້ແປ້ນກໍຍັງເຫຼືອຢູ່ ເປັນໄງເນາະ ຊິເປັນຫຍັງ? ເພາະວ່າຈັ່ງໃດກະນ້ອງຈັນທະນາກະຕ້ອງໄດ້ໃຫ້ນ້ອງພິນ ນ້ອງພິນໃຫ້ຈັນທະນາແຫຼະ ເຮືອນດຽວ. ໂຕນີ້ກະບລັອກກະເຫຼືອກະນ້ອງພິນເອົາໃສ່ນະ ເພາະມັນງົບ ເຮົາກະໄວ້ຊື່ ບໍ່ໄດ້ເຮັດຫຍັງຫັ້ນນະ ເສຍດາຍເດ້ ເອົາໄປໃຊ້ ໄມ້ແປ້ນຄືກັນ ມັນເຫຼືອກະ ເຮົາກໍບໍ່ໄດ້ເຮັດຫຍັງຫັ້ນນະ. ແມ່ນຫຍັງ? ຕັດຢູ່ມັນຍັງສະບາຍຕົວະ ຕັດມັນເທິງງ່າຍຄືກັນ. ນີ້ກໍໄດ້ນະ. ມາວຽດນາມ ແມວ ມັນກິນຫອມ ໂອ້ຍ ຫາທາງເຂົ້າບໍ່ມີເລີຍ ດ່າເຈົ້າຂອງແລ້ວແມວຕົວນັ້ນ. ໂອ້ ເຮັດຄັກເຮັດແນ່ດີເນາະ ຄັນບໍ່ໄດ້ກິນປີ້ງກອກປີ້ງໄກ່ຫຍັງ ມານີ້ຮ້ອງແອວແອວແຫຼະ. ກະໂພດກະສຸກແລ້ວເດ້ນະ ແກ່ແລ້ວເດ້ເນາະ ກະໂພດກະແກ່ແລ້ວ ພໍດີໄດ້ຊັ້ນນະ. ຈາກທຳມະຊາດເນາະ. ມື້ນີ້ຊື້ເຢັດຢູ່ເນາະ ໄດ້ເລື່ອງຢູ່ ກັບເຮືອນໃຫຍ່ເລີຍ ເປະເລີຍ. ແຕ່ເບື້ອງພຸ້ນຕິ ຢ່າແລ້ວ ເບື້ອງນີ້ມັນຊື່ຢ່າແລ້ວ ເບື້ອງຫ້ອງນ້ຳ. ລັອກຂ້ອຍຊື້ມາຢູ່ບໍ່? ຂ້ອຍລືມເລີຍ ຂ້ອຍໄດ້ຊື້ມາບໍ່ລັອກຕົວນີ້? ຮະ? ເບິ່ງຢູ່ຖົງຫັ້ນ ຄືມີນະ ຖົງນັ້ນແຫຼະ. ມື້ໃດລາວຊິມາຕໍ່ໄຟ? ລະວັງເດີ ເພິ່ນຫຼິ້ນເດີ ເດີ ຍຸງມາຖີບເດີ. ຫຼາຍປານໃດໃຫ້ຄ່າເພິ່ນຕໍ່ໄຟ? 500,000. ຕໍ່ເພິ່ນຕໍ່ໃຫ້. ຮະ? ຕໍ່ ຕໍ່ໃຫ້ເອງ. ເປັນບໍ່ຕໍ່? ຖາມເພິ່ນລະເດ້ ກໍແລ້ວ. ໄປຕໍ່ມາເພິ່ນວ່າມາຂ້າມບົດຕໍ່. ຫັ້ນແຫຼະ ມັນມີເດ້ຢູ່ຫັ້ນ ມີໝົດແຫຼະ ຈັ່ງຊິບໍ່ມີ ມີໝົດຢູ່. ຕົວແນວພັບແນວຫຍັງກໍຢູ່ຫັ້ນແຫຼະ ແນວລັອກກໍຍັງວ່າບໍ່ມີ ບໍ່ມີເດ້ ຊື້ມານະ ຄືວ່າເຮົາຈື່ນະ. ກໍຖາມສາວທອງມີເບິ່ງ ທາງບ່າວເພິ່ນຊິເຮັດ ເຮົາໄດ້ເວົ້າກັນແລ້ວເດ້. ໄດ້ເວົ້າແລ້ວກໍໃຫ້ເພິ່ນເຮັດນັ້ນແຫຼະ ແຕ່ເພິ່ນຊິມາເຮັດມື້ໃດ? ຕອນນັ້ນແນວບໍ່ນັ້ນເດ້. ເອີຍ ບໍ່ບອກ ບໍ່ຖາມກໍຊິບອກ. ເຮົາກໍບໍ່ຮູ້ເດ້ວ່າເປັນເນາະ ວ່າເປັນ ພີ່ນ້ອງເອີຍ. ຄືວ່າເປັນແຕ່ເຮັດເຮືອນ ບໍ່ເປັນ ຄືວ່າບໍ່ເປັນເຮັດຕໍ່ຟືນຕໍ່ໄຟເດ້. ຖາມເພິ່ນເດີ ທອງມີ ເພິ່ນຊິມາຕໍ່ມື້ໃດ? ຄັນເພິ່ນຊິມາຕໍ່ແລ້ວກໍໂທບອກອ້າຍ ແລ້ວກໍອ້າຍຊິລົງມາ ແລ້ວກໍໃຫ້ຕໍ່ເລີຍ ຊິບອກວິທີຕໍ່ນີ້. ມື້ນີ້ ໂດຍ ຖ້າມີສາຍໄຟກັບອັນນັ້ນ. ອ້າວ ບໍ່ໄດ້ ກໍວ່າຖ້າບ່າວນົງ ບ່າວນົງບອກໃຫ້ຖ້າຕົວເອງກ່ອນ ຕົວເອງຊິເບິ່ງຫັ້ນນະ. ນີ້ເດ້ ມາແລ້ວນີ້ ໃສລະ? ມາແລ້ວ ເພິ່ນບໍ່ໄດ້ມາແຕ່ນາ ຈັບກ່ອນ ໄປຈັບເພິ່ນກ່ອນ ນີ້. ຈັບດີໄດ໋ ສັບໃສ່ຕີນລົງ ສັບໃສ່ຕີນເຮົາເອງເລີຍ ເຈັບເດ້. ເອົາ ນ້ອງມາຈັບ. ເອົາໂລດ ໂລດ ຈັບໄດ້. ຫື? ແລ້ວໄປນາແລ້ວບໍ່? ແມ່ນແລ້ວ ໂອ້ ນັ້ນແຫຼະ. ນັ້ນບໍ່? ເປັນເບິ່ງແຕ່ຕອກກິບ ຕອກກິບບໍ່ຊື່ກັບມັນນັ້ນ. ຕອກກິບ ບີບສາຍໄຟ. ມາອີກກ່ອນນັ້ນແຫຼະ ເອົາມິກມາຍ ມາຍ ມາຍໄປ ກໍຕັບຕອກ ຕອກ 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 ເດືອນ ເພາະມັນເປັນກິບແນວນັ້ນເດ້ ມັນເປັນກິບມ້ວນ. ປະສົມລາຄາທີ່ຈ້າງຫັ້ນແຫຼະ ພີ່ນ້ອງເອີຍເນາະ ຈ້າງຕ້ອງມີຄວາມປອດໄພຕົວເອງໄດ໋. ຖ້າວ່າບໍ່ຮັບປະກັນວ່າບໍ່ແຫຼະ ບໍ່ກ້າ ມັນບໍ່ມີຄວາມປອດໄພຕົວເອງ ບໍ່ຫານເດ້. ໄປຈັບຕົວທີບຕົວແດນ ສັກແງກໆແລ້ວເດ້ພີ່ນ້ອງ. ຈ້າງງູຕາຍ. ອີຫຍັງຕົວນີ້ນີ້ ຫອຍບໍ່? ແມ່ນ. ເອົາມາແຕ່ໃສ? ຈັງວ່າ ເອົາເພິ່ນໄປເກັບ ໄປຫາ. ເຈົ້າມາປ່ອຍຢູ່ໜອງ. ເຈົ້າຫວາ? ແມ່ນ. ດີແລ້ວໄປປ່ອຍ ບໍ່ຕາຍເດ້ ປະກໍບໍ່ຕາຍ. ແຜ່ນແພເນາະ. ຣອກຕອກແຕກ. ພໍຢູ່ ພໍຢູ່ບໍ່ ເຊີລາ? ທາງນີ້ຊິພໍ ທາງນັ້ນຊິບໍ່ພໍ. ຍັງຈັກຕັບຍັງ? ຕັບດຽວ. ໂອ້ ພໍ ເບື້ອງນັ້ນບໍ່ເສັດທີ່ປານນີ້ດອກ ຫ່າງເອົາ. ສຳລັບຄົນເຂົ້າບໍ່ໄດ້. ໄປພາດທີ່ນີ້ ໄປເຮັດຫຍັງອີກທີ່. ເຮືອນຂວາ ເປັນເຮືອນຂວາ ມັນເປັນເຮືອນຂວາ. ອັນຕົວນີ້ກໍຕີກັນແມວ ຈົນໄດ້ແມວແລັດລົງໄປ. ພໍດີງາມເລີຍ ໂຕສັ້ນໆນັ້ນເນາະ. ແມ່ນ. ພໍດີງາມເລີຍ. ຈັບຂຶ້ນເລີຍຕົວນັ້ນ. ຮ້ອນຢູ່ພີ່ນ້ອງເອີຍເນາະ. ທ້ອງໃຫຍ່ຈົນແມ່ງຊິບແຕກນະ ແມວເກາະຫັກ. ຕົວນີ້ກໍຕໍ່ຫ່າງໆເອົາ. ໃສ່ຕົວນີ້ເລີຍບໍ່ ອ້າຍແດງ? ບໍ່ຕິ ຊື່ດີເນາະ ຫ້ອງນ້ຳກັບຕົວນີ້ ຄົນລະເລື່ອງເລີຍນະ ຄົນລະສາ ຄົນລະແນວເລີຍ ພີ່ນ້ອງເອີຍເນາະ. ເຮັດຫຍັງ ຈັນທະນາ? ເຮັດຫຍັງ? ມານີ້ມາ ຂອບອົກຂອບໃຈຜູ້ໃຫຍ່ໃຈບຸນເພິ່ນເດີ. ນີ້ນັ່ງຢູ່ນີ້. ເອົາ ຂອບອົກຂອບໃຈທາງພະອາຈານເດີ ໂດຍ ແລະຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອ ໂດຍ ແຕ່ຕົ້ນຈົນຮອດມື້ນີ້ ໃກ້ຊິຈົບແລ້ວເດີ. ໂດຍ. ເອົາ ໄປ. ຂອບບຸນຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອຫຼານ ທາງພະອາຈານໄພທູນ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງນັ້ນ. ສາທຸແຮງຕິ. ສາທຸ. ນີ້ ສາທຸ ໂອ້ຍເນາະ ບໍ່ໄດ້ຍິນຫຍັງເລີຍ ສາທຸ ບັດຮ້ອງຄືແຮງແທ້ເວີຍ ບໍ່ ເບິ່ງນີ້ບ່າວເມືອນີ້ ກໍຢ້ານວ້າວ ວ້າວ ວ້າວແທ້ນີ້ ບໍ່ ເປັນຫຍັງເອີຍເນາະ. ໂອເຄພີ່ນ້ອງ ຄລິບນີ້ມັນກະຊິຈົບຄລິບນີ້ກ່ອນພໍ່ແມ່ເນາະ ມີແຕ່ທາງອ້າຍແດງເພິ່ນເຮັດມື້ນີ້ມື້ອື່ນກະແລ້ວແຫຼະພີ່ນ້ອງເນາະ ມີແຕ່ມື້ຮືມື້ຕຶງນີ້ກະສືບຕໍ່ເຮືອນນ້ອງພິນເນາະ ກະເສັດສົມບູນທາງບ້ານນ້ອງຈັນທະນາ ຮຽບຮ້ອຍເນາະ ໄດ້ໝົດແລ້ວ ນ້ອງຈັນທະນາ ມື້ອື່ນກະບາງທີເພິ່ນຊິແລ່ນຟອກແລ່ນໄຟ ເພິ່ນຊິມາແລ່ນບໍ່ມື້ນີ້ບໍ່? ລາວຊິມາແລ່ນບໍ່ໄຟມື້ນີ້? ມື້ໃດຊິແລ່ນ? ມື້ອື່ນບໍ່? ມື້ນີ້ ມື້ອື່ນ ມື້ອື່ນບໍ່? ບໍ່ຮູ້ນະ ຂ້ອຍບອກແລ້ວວ່າມື້ນີ້ເພິ່ນໄປອັນນັ້ນ ໄປ ຄັນບອກກໍໃຫ້ອ້າຍແດງໂທບອກລາວ ບໍ່ຍາກ. ເຫັນລາວຂັບລົດໄປພຸ້ນນະ. ຮະ? ຂັບລົດຂຶ້ນເທິງ ລາວໄປໃສ? ນີ້ ຢູ່ນີ້ ເພິ່ນໄປສວນ. ໂອເຄພີ່ນ້ອງເນາະ ຄລິບນີ້ກະຊິຈົບຄລິບພຽງເທົ່ານີ້ກ່ອນພໍ່ແມ່ເນາະ ມີແຕ່ຈັ່ງໃດກະຊິຕິດຕາມເບິ່ງຕາມຊົມພີ່ນ້ອງເນາະ ອັບເດດຕໍ່ໄປພີ່ນ້ອງເນາະ. ເອົ້າ ກະຢູ່ດີມີແຮງເໝິດສູ່ຜູ້ສູ່ຄົນພີ່ນ້ອງເນາະ ທີ່ສຳຄັນກະຂອບພະຄຸນທາງພະອາຈານໄພທູນເດີພີ່ນ້ອງເນາະ ທີ່ໃຫ້ທາງບ່າວນົງເປັນສະພານບຸນໃນຄັ້ງນີ້ ຈົນມາຮອດມື້ນີ້ກໍຂໍໃຫ້ທາງພະອາຈານ ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຈະເລີນໃນສິນ ຈະເລີນໃນທຳເດີ ພະອາຈານເດີ ຂໍໃຫ້ຮຸ່ງເຮືອງໃນທຳເນາະ ແລ້ວກະໄປໃສມາໃສກໍຂໍໃຫ້ເດີນທາງປອດໄພ ແຄ້ວຄາດທຸກເສັ້ນທາງເດີ ພະອາຈານເດີ. ໂດຍ ສາທຸ ພີ່ນ້ອງເອີຍເນາະ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ໄປ ບາຍບາຍ.